ມ່ພີ່ນ້ອງ. ມາເດີທຸກຄົນ ມາເດີ ກິນຕຳກັບນ້ອງໃຈ ນ້ອງຈອຍ ນ້ອງລອຍເດີ. ນີ້ ອັນ ມາ ສະບາຍດີ ນີ້ ສະບາຍດີ. ນີ້ ອັນນີ້ກໍຄືບັນດານ້ອງໆເນາະ ຫຼັງຈາກທີ່ນ້ອງໆກັບມາແຕ່ໂຮງຮຽນ ໄປຮຽນເນາະ ນ້ອງດີກໍຊິຈັບນ້ອງໆມາຖ່າຍຄລິບມື້ນີ້ເນາະ ຫຼັງຈາກທີ່ຝົນຕົກຈັກມື້ເກາະ? ສາມມື້ ສາມມື້ສາມຄືນເນາະ ຫາກະເຊົາເນາະ ພໍ່ແມ່ພີ່ນ້ອງ. ນີ້ ມື້ນີ້ແມ່ນເຮົາຊິຈັດເມນູ ເມນູຫຍັງມື້ນີ້? ກ້ອຍຫອຍ. ຮະ? ແມ່ນຕິ ຕຳ ຕຳຫອຍ. ເອີ ຕຳຫອຍ ນີ້ ຫອຍເຊີຣີເລີຍ ນີ້ເນາະ ພໍ່ແມ່ພີ່ນ້ອງ. ນີ້ ຍັງຈື່ຢູ່ບໍ່ເນາະ ນ້ອງຈອຍ ແລ້ວກະນ້ອງໃຈ ນ້ອງລອຍເນາະ ພໍ່ແມ່ພີ່ນ້ອງ. ອັນນີ້ຜົນງານຂອງທາງເຮົາມື້ນີ້ເນາະ ພໍ່ແມ່ພີ່ນ້ອງ ຫຼັງຈາກທີ່ຝົນຕົກໜັກໆ ສາມມື້ສາມຄືນ ກໍຄືໄຟດັບເນາະ ພໍ່ແມ່ພີ່ນ້ອງ. ໄຟຫາກະມາ ນ້ອງດີກໍເລີຍບໍ່ໄດ້ລົງຄລິບ ບໍ່ໄດ້ອັບເດດຄລິບເລີຍ ລົງບໍ່ໄດ້ເນາະ ເນື່ອງຈາກໄຟດັບ ກໍບໍ່ມີສັນຍານ. ນີ້ ຜົນງານຂອງເຮົາ ນີ້ ເຮົາໄປຫາໜໍ່ໄມ້ສີ່ສາວເຮົາເນາະ ພໍ່ແມ່ພີ່ນ້ອງ. ນີ້ ມື້ນີ້ແມ່ນ້ອງດີກໍຊິຖ່າຍຄລິບນ້ອງໆຍາວໆກັນໄປເລີຍເນາະ ເພາະວ່າຖ່າຍນ້ອງດີຫຼາຍລະເນາະ ໃຫ້ຖ່າຍນ້ອງໆນຳບັດນີ້. ດຽວຊອຍ ຊອຍ ຊອຍ ຊອຍໜ້ອຍ. ນ້ອງໃຈກໍຊິຊອຍ ຊອຍ ຊອຍເນາະ ພໍ່ແມ່ພີ່ນ້ອງ. ນີ້ນ້ອງລອຍ ນ້ອງຈອຍກຳລັງເຮັດຫຍັງ? ແມ່ນຫຍັງຫັ້ນນະ? ກິນ ເຮັດຫຍັງເກາະ? ເຫັດວິກ ວິກ ຫຼືວ່າເຫັດເຜິ້ງເນາະ ເຂົາເຈົ້າເອີ້ນ. ເບິ່ງໃນໂຊແດ່ ຈັບດອກງາມໆ. ນີ້ພໍ່ແມ່ພີ່ນ້ອງ ອັນນີ້ກໍຄືເຮົາໄປຫາມື້ເຊົ້າ ປະມານຫ້າບ່ອນຫ້າສວນນີ້ແຫຼະ ບໍ່ໄດ້ ພໍ່ແມ່ພີ່ນ້ອງ ໄດ້ແຕ່ໜ້ອຍດຽວນີ້ແຫຼະ. ນີ້ເນາະ ໃຫ້ແມ່ເຖົ້າຕົ້ມ ຕະກີ້ນີ້ຕົ້ມໃຫ້ເນາະ ເພາະວ່າຫຼັງຈາກທີ່ເຮົາໄປຫາເຫັດແລ້ວ ເຮົາກໍຊິໄປຫາໜໍ່ໄມ້ ຫຼັງຈາກເຮົາກັບໄປຫາໜໍ່ໄມ້ ເຮົາກໍຈັດເມນູຕຳຫອຍ. ມາແມ່ຈອຍ ຕຳໄວ້ອັນນະ ໃສ່ໝາກເຜັດ ເກືອ ແປ້ງນົວ ນ້ຳຕານ ແລ້ວກະຕຳກະທຽມ ໃສ່ກະທຽມ ຊ່ວຍກັນນະ ຄົນລະເລັກຄົນລະນ້ອຍ. ມື້ນີ້ແມ່ນໃຫ້ນ້ອງໆເນາະ ເປັນຄົນລົງມື. ໄອ້ນົນ ໄອ້ນົນ ນົນ ສະບາຍດີແດ່ນົນ. ນົນເອີຍ ນົນ ນົນ ບໍ່ຮູ້ຊ້ຳ. ເອ ສາມສາວເນາະ ຊ່ວຍກັນ ພໍ່ແມ່ພີ່ນ້ອງ. ໃສ່ ຊອຍຫອມຫຍັງກ່ອນ ໃສ່ໃຫຍ່ໆກໍໄດ້. ນ້ອງຈອຍເປັນຜູ້ຕຳ ຕຳຊ່ວຍກັນເນາະ. ຈັກໜ້ອຍກໍຊິມ ດຽວເຮົາເບິ່ງເມນູມື້ນີ້. ສະບາຍດີແນ່ນອນ ບໍ່ຮູ້ຊ້ຳ ຍັງບໍ່ຮູ້ເນາະ. ໃສ່ອີກ. ອ່ອນຢູ່ບໍ່ລອຍ? ເຮົາລວກເສັ້ນລ່ອນນຳເນາະ. ໃສ່ເຄິ່ງໜຶ່ງບໍ່? ຮະ? ໃສ່ເບິດເລີຍ. ໂອ້ຍ ເກືອບເດ້ ເກືອບມັນຕົກລົງ. ໄອ້ນົນ ຄືມັນຫາຕຸຂະໄດ ມັນຫາຕຸ. ນີ້ນ້ອງຈອຍ ສົ້ມຕຳ. ອັນນີ້ຫອຍໂຕນີ້ເນາະ ພໍ່ແມ່ພີ່ນ້ອງ ກໍຄືນ້າບ່າວນ້ອງດີເປັນຄົນໄປຫາເນາະ ກໍຄືລາວໄປໃສ່ມອງໄປຫາປາຢູ່ນ້ຳເຊລະນອງເນາະ ເພິ່ນກໍໄດ້ເກັບເນາະ ແລ້ວກໍ ຮະ ໃສ່ນະ ອັນນັ້ນເດ້ ນ້ຳຕານໄດ້ລະ ໄດ້ລະ. ໃສ່ໂລດແຫຼະ ອັນນີ້ໃສ່ໄວ້ນີ້ ອັນຄົກນະ ເອີ ຫຼິ້ນ ໃສ່ຫຍັງກໍໃສ່ໂລດຕາມສູດເຈົ້າເລີຍ. ເອົາ ໃສ່ໂລດນາ. ປົກກະຕິກໍດັງແຫຼະຕະ ຄັນວ່າກ້ອງຕະຕັງດັງ. ໃສ່ອີກເຄິ່ງ ໃສ່ອີກປຽງໜຶ່ງ. ອ່ອນຢູ່ລະ ອ່ອນແລ້ວ. ມາ ແລ້ວກໍໃສ່ປາຫຼ້າ ບາດນີ້ມາແກະປາຫຼ້າ. ມັນຕ້ອງອະລ່ອຍແນ່ນອນ ເພາະວ່າມີແຕ່ສາວໆເນາະເຮັດກິນມື້ນີ້. ຫິວເຂົ້າເນາະ ຕອນນີ້ກະຈັກໂມງລະ? ຈັກໂມງວະ? ຈັກໂມງຕອນນີ້? 1 ໂມງບໍ່? ບ່າຍ 1 ບ່າຍ 2 ແລ້ວ ແຕ່ວ່າເຮົາຍັງບໍ່ໄດ້ກິນເຂົ້າທ່ຽງນະ ເພາະວ່າເຮົາກໍຊິກິນເຂົ້າທ່ຽງກັບຕຳນີ້ແຫຼະ. ຄົນໆກ່ອນ. ບໍ່ມີໃຜເວົ້ານຳເລີຍ. ອັນນີ້ປາແດກເນາະ ປາແດກແມ່ນປາແດກເຮົາຊື້ ເຮົາບໍ່ໄດ້ເຮັດເອງເນາະ ປາແດກ. ພໍບໍ່ລະ? ຈັກບ່ວງ? ສາມ. ໃສ່ອີກກໍໄດ້ ເພາະບ່ວງນ້ອຍໆ ມີແຕ່ເຮງອີກຕົວະ. ກໍພໍບໍ່ລະ? ເບິ່ງສີສັນ ພໍ່ແມ່ພີ່ນ້ອງ ຊິມ ໃຈນີ້ຊິມນີ້ ໃຈນີ້ເຮັດຕຳແຊບ ໃຈຊິມ. ເປັນຈັ່ງໃດ? ຮະ? ເລື່ອງແບບພໍດີ. ມາໃສ່ຫອຍເບິ່ງ ໂຊທາງນີ້ແດ່. ນີ້ ເອົາຫອຍລົງໄປບາດນີ້. ເນາະ ແລ້ວກໍໃສ່ຫຍັງອີກ? ຫຼອນ. Dễ thôi, được mà bà dậu là chè. Hay dậu nữa ta, hay dậu chuột từ kia nữa ta. ນີ້ ໃສ່ຫຼອນ ເອົາເລີຍ ອັນໃດນີ້ ນີ້ ໂອ້ຍ ໂອ້ຍ ນີ້ອັນກັບແກ້ວໆ ມັນນີ້ກີ້ ນີ້ ໃສ່ຫຼອນລົງໄປ. ຮະ? ຕ້ອງມາ ມາ ມາ. ກະວ່າທຳມະດາ. ຜັກລົງໄປ ກະວ່າ ກະວ່າຊັ້ນໆ. ເບິ່ງ ວ້າວ ນີ້ຕຳຫອຍຂອງເຮົາ. ຮຽບຮ້ອຍ ພໍ່ແມ່ພີ່ນ້ອງ. ຢ່າດໍເລີຍເຈັບ. ວ້າວ ພໍ່ແມ່ພີ່ນ້ອງ ວ້າວ ເບິ່ງ ຫອຍ ປາດ ຈົນລົ້ນ ຈົນລົ້ນນັ້ນຈານເນາະ ພໍ່ແມ່ພີ່ນ້ອງ. ວ້າວ ພໍ່ແມ່ພີ່ນ້ອງ ອະລ່ອຍມາກ. ໜຶ່ງ ສອງ ສາມ. ເອົາເດີທຸກຄົນ ມາເດີ ກິນຕຳກັບນ້ອງໃຈ ນ້ອງຈອຍ ນ້ອງລອຍເດີ. ມາກິນ ນີ້ຄຳແລກຂອງນ້ອງຈອຍ ເປັນຈັ່ງໃດ? ອະລ່ອຍໄໝ? ແຊບ. ມາເດີ FC ເດີ ມາກິນເຂົ້ານຳກັນເດີ. ເບິ່ງສີສັນ ເປັນຫຍັງຊິບໍ່ແຊບນີ້ ເບິ່ງພີ່ນ້ອງ. ຊິໄດ້ແຊບບໍ່? ແຊບ. ເຕັມ 10 ໃຫ້ຄະແນນເທົ່າໃດ? 10. ໃຫ້ 10 ເຕັມ 10 ເລີຍເນາະ ບໍ່ມີຫັກເນາະ ພໍ່ແມ່ພີ່ນ້ອງ. ປາງເຢີະເລີຍ. ນີ້ ຜກໍບໍ່ເວົ້າບໍ່ຈາເລີຍເນາະ ກິນແຊບໂພດເນາະແມ່ພີ່ນ້ອງ. ຫິວເຂົ້າ ຫິວເຂົ້າບໍ່? ຈົນນີ້ກໍບ່າຍ 2 ແລ້ວ ບ່າຍ 2 ແລ້ວເນາະ ຕອນນີ້ເນາະ ພໍ່ແມ່ພີ່ນ້ອງ ກໍຄືຫິວເຂົ້າ ໃຜກໍໄດ້. ໄອ້ນົນກິນບໍ່ນົນ? ນົນສະບາຍດີແດ່ ສະບາຍດີ ທຸ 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 ຈັ່ງໃດ ທຸ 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 ທຸດີໆ ເອີ ເອີ ແນວນັ້ນບໍ່? ຍັງບໍ່ຮູ້ເວົ້າສະບາຍດີນະ. ປູ້ນ ແມ່ເຖົ້ານ້ອງດີກໍຄືໜຶ້ງເຂົ້າ ພໍ່ແມ່ພີ່ນ້ອງ ທາງນັ້ນເນາະ ໄດ້ກິນເຂົ້າຮ້ອນໆ. ຈ້າ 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 ມື້ນະຫາໄດ້ນົນກະ ຈ້າ ເອົາ ເອົາເນາະ ແມ່ພີ່ນ້ອງ ນີ້ກໍຄືພາບບັນຍາກາດເນາະ ນ້ອງໆເນາະ ໃຜທີ່ຢາກເຫັນນ້ອງໆໄດ້ເຮັດຄລິບອີ່ຫຍັງກໍສາມາດຄອມເມັນໄດ້. ມື້ນີ້ກໍຕັ້ງໃຈວ່າ ເອີ ຊິໄປປູກເຂົ້າເນາະ ແຕ່ວ່າບໍ່ທັນ ເນື່ອງຈາກວ່າ ອັນ ມື້ນີ້ເປັນມື້ແລກທີ່ຝົນເຊົາຕົກເນາະ ພໍ່ແມ່ພີ່ນ້ອງ ເຮົາກໍບໍ່ຮູ້ວ່າຝົນຊິຕົກແລ້ວ ເອີ ຝົນຊິຕົກຫຼືບໍ່ເນາະ. ເອີ ນ້ອງໆ ອັນ ປູກເຂົ້າແລ້ວລະບໍ່ ຫຼືວ່າຍັງ? ປູກແລ້ວ ປູກແລ້ວລຽບຮ້ອຍເນາະ. ຍັງຊິມາຊອຍຈຸນ້ອງດີ ເພາະວ່າຍັງບໍ່ແລ້ວເນາະ ພໍ່ແມ່ພີ່ນ້ອງ ເນື່ອງຈາກວ່າຝົນຕົກກໍເລີຍບໍ່ທັນແລ້ວເນາະ. ນົນເອີຍ ກິນດີໆເດີ. ອ້າວ ໂຕ ອັນແກ່ໂຕ ໃຫ້ຢູ່ໜ້າໂຕ. ເວີຍ ເອີ ກິນສົ້ມຕຳໄດ້ຢູ່ບໍ່ເນາະ? ມັນຊິບໍ່ເຜັດບໍ່ເນາະ? ໂອເຄທຸກຄົນ ສຳລັບຄລິບນີ້ເນາະ ພວກເຮົາຂໍລາກັນໄປກ່ອນ. ໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ຊ່ອງນ້ອງດີສາວລາວນີ້ເດີ. ມາ ຂໍຂອບໃຈ ບາຍບາຍ. ຂໍໂຕໄປກິນກ່ອນເນາະ ພໍ່ແມ່ພີ່ນ້ອງ ຫິວແລ້ວ. ນີ້ພໍ່ແມ່ພີ່ນ້ອງ ໜໍ່ໄມ້ຂອງເຮົາທີ່ເຮົາໄປຫາເນາະ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນເຮົາກໍໄດ້ປອກແລ້ວ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນເຮົາກໍຊິແກງຕອນແລງເນາະ ພໍ່ແມ່ພີ່ນ້ອງ ເມນູແລງເນາະ ພໍ່ແມ່ພີ່ນ້ອງ. ນີ້ໜໍ່ຂອງເຮົາ ສ່ຳຊິແກງຢູ່ເນາະ ພໍ່ແມ່ພີ່ນ້ອງ ແຕ່ວ່າຂາດກະດູກ. ຖ້າມີກະດູກໝູນີ້ ໂອ້ ສຸດຍອດເລີຍ ພໍ່ແມ່ພີ່ນ້ອງ. ນອນແລ້ວ ໜໍ່ໄມ້ຂອງເຮົາ. ອັນນີ້ກໍຄືພາບບັນຍາກາດເນາະ ຫຼັງຈາກທີ່ຝົນຕົກແລ້ວກໍຈະປະມານນີ້ເນາະ ຫຍ້າກໍຂຽວຢູ່ເນາະ. ເພື່ອຊິໄດ້ໜໍ່ໄມ້ນີ້ກໍບໍ່ແມ່ນງ່າຍເລີຍ ສາມຄົນເຮົາ. ພຸ້ນ ທາງພຸ້ນແມ່ນນ້ອງລອຍ ລ້າງຖ້ວຍ ຫຼັງຈາກກິນເຂົ້າແລ້ວກໍລ້າງຖ້ວຍນະ ພໍ່ແມ່ພີ່ນ້ອງ. ລ້າງຖ້ວຍ ລ້າງບ່ວງ ລ້າງຈານ. ນີ້ ມາເບິ່ງວິທີປອກຂອງນ້ອງໃຈເນາະ ວ່າເພິ່ນປອກຈັ່ງໃດ. ໂອ້ ແດດອອກແລ້ວພໍ່ແມ່ພີ່ນ້ອງ ຫຼາຍມື້ລະບໍ່ເຫັນແດດອອກ ມື້ນີ້ແດດອອກເສີຍ. ຈັ່ງໃດ ແກ່ບໍ່ນ້ອງຈອຍ? ແກ່ ແກ່ເນາະ. ເອີ ບັງໂຕດ